ປະຊາຊົນບ້ານໄຮຄຳ ພ້ອມດ້ວຍຄູ ແລະ ນ້ອງນັກຮຽນໂຮງຮຽນປະຖົມສົມບູນສີທອງ ເມືອງສັງທອງ ໄດ້ຮັບເຄື່ອງຊ່ວຍເຫຼືອ ເຊິ່ງມີເຄື່ອງອຸປະໂພກບໍລິໂພກ, ອຸປະກອນການຮຽນ ຈາກບໍລິສັດຢາສູບຫົງຖາໂຊກດີລາວຈີນຈຳກັດ ເປັນມູນຄ່າ 30 ລ້ານກວ່າກີບ. ໃນວັນທີ 8 ເມສາ 2025 ບໍລິສັດຢາສູບຫົງຖາໂຊກດີລາວຈີນຈຳກັດ ໄດ້ຈັດກິດຈະກຳມອບຄວາມອົບອຸ່ນ ເຊິ່ງໄດ້ນຳເອົາເຄື່ອງອຸປະໂພກບໍລິໂພກ ແລະ ອຸປະກອນການຮຽນ ໃຫ້ແກ່ປະຊາຊົນບ້ານໄຮເໜືອ ແລະ ນ້ອງນັກຮຽນໂຮງຮຽນປະຖົມສົມບູນສີທອງ ເມືອງສັງທອງ ນະຄອນຫຼວງວຽງຈັນ. ທ່ານ ຈັນທອນ ສົມພານ ນາຍບ້ານບ້ານໄຮເໜືອ ເມືອງສັງທອງ, ທ່ານ ອາວ ເຊິງຊວນ ຜູ້ອຳນວຍການໃຫຍ່ ບໍລິສັດຢາສູບຫົງຖາໂຊກດີລາວຈີນຈຳກັດ ພ້ອມດ້ວຍປະຊາຊົນບ້ານໄຮເໜືອ, ຄູ ແລະ ນ້ອງນັກຮຽນໂຮງຮຽນປະຖົມສົມບູນສີທອງເຂົ້າຮ່ວມ. ການນຳເອົາເຄື່ອງອຸປະໂພກບໍລິໂພກ ແລະ ອຸປະກອນການຮຽນໄປມອບໃນຄັ້ງນີ້ ແມ່ນເພື່ອສ້າງຂະບວນການມອບຄວາມອົບອຸ່ນໃຫ້ແກ່ປະຊາຊົນ, ຄູ ແລະ ນ້ອງນັກຮຽນ ເນື່ອງໃນໂອກາດຕ້ອນຮັບບຸນປີໃໝ່ລາວ 2025. ໃນນັ້ນໄດ້ມອບໃຫ້ປະຊາຊົນບ້ານໄຮເໜືອ ຕາງໜ້າໃຫ້ແຕ່ລະຄອບຄົວມາຮັບຈຳນວນ 72 ຄົນ, ມອບໃຫ້ຄູຫົກຄົນ ແລະ ນ້ອງນັກຮຽນ 76 ຄົນ, ລວມມູນຄ່າແມ່ນ 30 ກວ່າລ້ານກີບ. ບໍລິສັດຢາສູບຫົງຖາໂຊກດີລາວຈີນຈຳກັດ ໄດ້ຈັດກິດຈະກຳມອບຄວາມອົບອຸ່ນນີ້ຂຶ້ນມາແຕ່ປີ 2020, ໄດ້ຈັດທຸກໆປີ, ປີລະ 100 ບ້ານ ຢູ່ຕາມບັນດາແຂວງຕ່າງໆ. ໃນປີ 2025 ນີ້ ມີແຜນຈະຈັດກິດຈະກຳມອບຄວາມອົບອຸ່ນດັ່ງກ່າວຕື່ມອີກ 200 ບ້ານໃນທົ່ວປະເທດ. ບໍລິສັດຂອງພວກເຮົານີ້ກໍຕັ້ງຢູ່ແຜ່ນດິນລາວມາຫຼາຍປີແລ້ວ, ປີນີ້ກໍໃກ້ຊິຮອດປີໃໝ່ລາວ, ເຮົາເລີຍຈັດກິດຈະກຳມອບຄວາມອົບອຸ່ນໃຫ້ປະຊາຊົນລາວ ຫຼາຍໆບ້ານເຮົາກໍເລີຍຈັດຜ່ານມາ. ມື້ນີ້ເຮົາໄດ້ມາຈັດຢູ່ບ້ານໄຮເໜືອ ເມືອງສັງທອງ ນະຄອນຫຼວງວຽງຈັນເນາະ. ກໍຂອບໃຈເນາະ ບັນດາປະຊາຊົນທົ່ວປະເທດແຫຼະ ທີ່ໃຫ້ການສະໜັບສະໜູນພວກເຮົາໂດຍດີຕະຫຼອດມາ. ມີແຕ່ວ່າປີໃໝ່ນີ້ຂໍອວຍພອນໃຫ້ທຸກທ່ານ ຈົ່ງມີສຸຂະພາບແຂງແຮງ ໂຊກໝານລ່ຳລວຍຕະຫຼອດປີຕະຫຼອດໄປ. ຫວັງວ່າໃນໂອກາດໜ້າເນາະ ກໍຂໍຄວາມຊ່ວຍເຫຼືອເນາະ, ຫວັງວ່າທາງບໍລິສັດເພິ່ນຈະໄດ້ມາຊ່ວຍເຫຼືອບ້ານເຮົາຕື່ມເນາະ ເພື່ອໃຫ້ມັນມີການພັດທະນາຂຶ້ນໄປເລື້ອຍໆຫັ້ນແຫຼະເນາະ. ບ້ານຂອງພວກເຮົາກໍເປັນບ້ານນອກແດ່. ແລະ ໃນວັນທີ 6 ເມສາ 2025 ຜ່ານມາ, ບໍລິສັດຢາສູບຫົງຖາໂຊກດີລາວຈີນ ໄດ້ຈັດກິດຈະກຳມອບຄວາມອົບອຸ່ນ, ມອບເຄື່ອງອຸປະໂພກບໍລິໂພກໃຫ້ປະຊາຊົນ ແລະ ກໍເຄື່ອງອຸປະກອນການຮຽນໃຫ້ນ້ອງນັກຮຽນບ້ານນາແຖ ເມືອງໄຊທານີ ນະຄອນຫຼວງວຽງຈັນ ລວມມູນຄ່າ 30 ກວ່າລ້ານກີບ.